ໂຮງໝໍເມືອງໜອງບົກ ໄດ້ຮັບອຸປະກອນການແພດທີ່ໄດ້ຈາກການຈັດງານບຸນຜ້າປ່າສາມັກຄີອົດສະຕາລີ-ລາວ ມູນຄ່າ 626 ລ້ານກີບ. ພິທີຈັດຂຶ້ນໃນວັນທີ 20 ມີນາຜ່ານມາ ທີ່ໂຮງໝໍເມືອງໜອງບົກ ແຂວງຄຳມ່ວນ, ມອບໂດຍຕາງໜ້າຄອບຄົວທ່ານ ບຸນກອງ ພົມມະເສນ ໃນນາມເຈົ້າພາບຫຼັກຂອງການຈັດຕັ້ງງານບຸນຜ້າປ່າສາມັກຄີ ຢູ່ທີ່ວັດປ່າໂຊກຄຳແສນຜ່ານມາ, ຮັບໂດຍທ່ານນາງ ນິດຖາ ພິມມະເສນ ຫົວໜ້າຫ້ອງການສາທາລະນະສຸກເມືອງໜອງບົກ, ເຂົ້າຮ່ວມເປັນສັກຂີພະຍານໂດຍທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ທ່ານ ສຸລິນ ພົມມະໄຊ ເຈົ້າເມືອງໜອງບົກ, ມີຄະນະສົງ ແລະ ພາກສ່ວນຂະແໜງການກ່ຽວຂ້ອງເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ເຄື່ອງເອໂກໜຶ່ງຊຸດ, ເຄື່ອງກວດເລືອດເຄມີໜຶ່ງຊຸດ, ຕູ້ອົບເດັກແດງໜຶ່ງຊຸດ, ຕຽງນອນຄົນເຈັບ 10 ຕຽງ, ລວມມູນຄ່າທັງໝົດ 626 ລ້ານກີບ. ເຊິ່ງງົບປະມານດັ່ງກ່າວໄດ້ຈາກການປະກອບສ່ວນຫຼາຍພາກສ່ວນ, ຜູ້ໃຈບຸນໃຈສັດທາຈາກຕ່າງປະເທດ, ເມືອງໜອງບົກ. ໂອກາດດັ່ງກ່າວ, ທ່ານ ວັນໄຊ ພອງສະຫວັນ ໃນນາມຕາງໜ້າການນຳແຂວງ ຍັງໄດ້ສະແດງຄວາມຊົມເຊີຍ ແລະ ຂອບໃຈມາຍັງພາກສ່ວນຂະແໜງການກ່ຽວຂ້ອງ, ຄອບຄົວເຈົ້າສັດທາຫຼັກ ເປັນເຈົ້າການລະດົມແຫຼ່ງທຶນ, ເຊິ່ງເປັນການແບ່ງເບົາຄວາມຫຍຸ້ງຍາກ ແລະ ປະກອບສ່ວນອັນສຳຄັນເຂົ້າໃນວຽກງານການແພດ ໃຫ້ມີຄວາມສະດວກສະບາຍຍິ່ງໆຂຶ້ນ.